ເຄີຍໄປຢາມບ້ານນາແກ້ວ ເມືອງຊະນະສົມບູນກັນແລ້ວບໍ່ທຸກຄົນເນາະ? ໃຜທີ່ຍັງບໍ່ເຄີຍໄປເນາະ, ມື້ນີ້ບ່າວໄພຈະພາທຸກຄົນໄປເບິ່ງວິຖີຊີວິດທ້ອງຖິ່ນເດີ ທີ່ໜ້າຮັກທຸກຄົນ, ໄປກາບໄຫວ້ສິ່ງສັກສິດທີ່ວັດໂພໄຊຍາລາມທຸກຄົນ, ວັດເກົ່າແກ່ກວ່າ 200 ກວ່າປີ, ມີຕົ້ນໂພໃຫຍ່ຮອດຫ້າຕົ້ນທຸກຄົນ. ໃນຄລິບນີ້ພະອາຈານເພິ່ນຍັງເລົ່າປະຫວັດຄວາມເປັນມາທີ່ໜ້າສົນໃຈຫຼາຍທຸກຄົນ, ໂດຍສະເພາະເລື່ອງເຮືອຊ່ວງເນາະທຸກຄົນເນາະ, ເຈົ້າມ່ວງບົວລອຍຄຳແກ້ວເນາະທຸກຄົນ. ໃຜເປັນລູກເປັນຫຼານເນາະ ບ້ານນາແກ້ວ ຫຼືວ່າເມືອງໄຊຊະນະສົມບູນ ແຂວງຈຳປາສັກ ຫຼືເຄີຍໄປວັດນີ້ເນາະ ຄອມເມັນມາບອກກັນແດ່ເນາະທຸກຄົນເນາະ, ທີ່ວັດໂພໄຊຍາລາມ ບ້ານນາແກ້ວ ເມືອງຊະນະສົມບູນ ແຂວງຈຳປາສັກທຸກຄົນ. ບອກເລີຍວ່າວັດທະນະທຳພູມປັນຍາທ້ອງຖິ່ນ ໂອ້ຍເນາະ ໜ້າເບິ່ງໜ້າຊົມທຸກຄົນເນາະ. ບັນຍາກາດວິຖີຊີວິດເນາະ ທ້ອງຖິ່ນທຸກຄົນເນາະ, ວັດວາອາຮາມ ວັດທະນະທຳພູມປັນຍາຂອງຄົນລາວເຮົາທຸກຄົນ. ຢາກມາຖາມພະອາຈານເພິ່ນບວດຢູ່ນີ້ເນາະ 30 ປາຍພັນສາເລີຍທຸກຄົນ. ວ້າເນາະ ວັດເພິ່ນກຳລັງສ້າງກຳລັງສາແດ່ທຸກຄົນ. ໂດຍໆ ມາເບິ່ງນຳກັນເດີ. ວ່າສະບາຍດີປູ່. ສະບາຍດີ. ຈະເລີນພອນ. ໂອ້ຍ ເປັນຫຍັງໂຍມ? ຈະເລີນພອນ. ຖ່າຍທຳມະຊາດໂລດເນາະປູ່ເນາະ. ທຳມະຊາດໂລດ. ທຳມະຊາດບ້ານເຮົານີ້ແຫຼະມ່ວນ. ປູ່ບວດຢູ່ນີ້ເດີ ວັດນີ້ດົນແລ້ວບໍ່ປູ່? 30 ພັນສາ. ບໍ່ ວັດນີ້ສ້າງມານີ້ດົນແລ້ວບໍ່? 100 ປາຍ 200 ພຸ້ນໄດ໋. ໂອ້ 200-300 ປີພຸ້ນໄດ໋. ໂດຍໆ ໂພທີ່ຫາ ແຕ່ລະບ້ານບໍ່ມີຫຼາຍເທົ່ານາແກ້ວ ສາມຫ້າຕົ້ນພຸ້ນ ຕົ້ນໂພຜູ້ນີ້. ອໍ ທຸກຄົນເນາະ ວັດບ້ານນາແກ້ວມີຕົ້ນໂພຫ້າຕົ້ນ ເກົ່າແກ່ ເກົ່າແກ່ບໍ່ປູ່? 200 ປາຍປີພຸ້ນແຫຼະ. 200 ປາຍປີ ແຕ່ຄາວສຳເລັດດຸນພຸ້ນເນາະ. ແມ່ນໆ. 200 ປາຍປີນີ້ມັນຊິ 1700 ປາຍພຸ້ນເນາະ. ຮອດບໍ່ສຳເລັດດຸນ ຫຼືວ່າ ຮອດແລ້ວ ສ່ຳນັ້ນພຸ້ນແຫຼະ. ຮອດບໍ່ປູ່? ແມ່ນ ຮອດແລ້ວ. ໂອ້ ໂດຍໆ ຕອນນີ້ປູ່ສ້າງຫຍັງແດ່ຕອນນີ້? ບູລະນະ. ສ້າງບູລະນະກໍແມ່ນສາລາໂຮງທຳຫັ້ນແຫຼະ. ໂອ້ ຍັງ ໃຜຢາກຮ່ວມໂມທະນາ ໂມທະນາ ຢາກກິນຢາກຮ່ວມທານ ສ້າງບຸນທຳທານ ກໍສາມາດມາຮ່ວມໄດ້ເນາະປູ່ເນາະ. ໄດ້ທຸກເວລາ. ໂດຍໆ ເນາະ ພີ່ນ້ອງຝັ່ງໄທ ຫຼືວ່າພີ່ນ້ອງຝັ່ງລາວເບິ່ງຄລິບນີ້ຢູ່ເນາະ ຢາກຮ່ວມໂມທະນາ ຜູ້ລະ 20 30 ພັນ 50 ພັນເນາະ. ການທຳບຸນບໍ່ໄດ້ຫຼາຍເນາະທຸກຄົນເນາະ, ທຳດ້ວຍໃຈໄດ້ບຸນຫຼາຍເນາະທຸກຄົນເນາະ ເນາະປູ່ເນາະ. ແມ່ນ. ມີໜ້ອຍທານໜ້ອຍ ມີຫຼາຍເຮົາກໍສ່ຳສິ່ງທີ່ເຮົາມີເຮົາທານ ສ່ຳສັດທາເຮົາຫັ້ນແຫຼະ. ສ່ຳສັດທາ. ປູ່ເພິ່ນກໍບໍ່ໄດ້ວ່າຫຍັງເນາະທຸກຄົນເນາະ. ແມ່ນ. ສາສະໜາພຸດເຮົາກໍບໍ່ໄດ້ວ່າຫຍັງ ຊ່ອຍກັນບໍລິຈາກເພື່ອຮັກສາສາສະໜາພຸດເຮົາໄວ້ເນາະ ເພື່ອຕໍ່ອາຍຸສາສະໜາພຸດເຮົາໄວ້ເນາະທຸກຄົນ. ໂອ້ ປູ່ ຄັກໆເນາະປູ່ເນາະ. ຢູ່ນີ້ຈັກອົງປູ່ຢູ່ວັດ? ສາມອົງ. ສາມອົງ ມີຈົວຄູບາແດ່ ຈົວອົງໜຶ່ງ ຈານສອງ. ອໍ ທຸກຄົນເນາະ ປູ່ເພິ່ນມາເບິ່ງເຮືອຊ່ວງ ເພິ່ນຫາເຮືອຊ່ວງເພິ່ນແນ່ ເພິ່ນເບິ່ງເດີ. ເອົາຫຍັງນີ້ ປົກໄວ້ເລີຍແມ່ນບໍ່? ຜ້າ ແມ່ນ ບໍ່ໃຫ້ສີເຂົ້າ. ແມ່ນ. ໂອ້ ເຈົ້າແມ່ບົວລອຍຄຳແກ້ວ ບັດນີ້ພັດທະນາ ເຈົ້າແມ່ບົວລອຍຄຳແກ້ວ. ເຈົ້າແມ່ບົວລອຍຄຳແກ້ວ ທຸກຄົນເນາະ ເອົາໄປແຂ່ງຮອດເມືອງປາກເຊພຸ້ນ. ກົດປາກເຊ ແຕ່ໄປຫັ້ນແຫຼະປາກເຊ ຄູ່ປີ ຄູ່ປີ. ຊະນະຢູ່ບໍ່ປູ່? ຮອງແຊ້ມບາງປີກາຍນີ້. ໂອ້ ຮອງ ບາງປີຊື່ນແຊ້ມ. ໂດຍໆ ອໍ ເນາະ ຈັກສີພາຍປູ່? 24. 24 ສີພາຍ ເຮືອໃຫຍ່ທຸກຄົນ. ເອົາຜ້າ ເຮືອນ້ອຍ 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 ຢາກມາຜາບ ກຳລັງເຮັດຢູ່ ສ້າງເຮັດເຮືອໃຫຍ່ 33 ສີພາຍຢູ່. ຍັງຊິເຮັດຢູ່ອີກ? ແມ່ນ ຍັງ 33. ວ່າຕົ້ນທຶນຊິບໍ່ແພງບໍ່ປູ່? ຊື້ເຮືອເກົ່າກໍແພງຫຼາຍເຕີບ ຈະເຂົ້າເຖິງແປງໃໝ່ຍັງຊື້ເຖິງ 100 ພຸ້ນລະ. ໂອ້ ເຮືອລຳໜຶ່ງ ເຖິງ ທຸກຄົນ 100 ລ້ານກີບເນາະ. 100 ລ້ານກີບ ຕົກຢູ່ປະມານເກືອບຈະ 200,000 ກວ່າບາດ. ແມ່ນ ປະມານນັ້ນ. ອໍ ທຸກຄົນ ແລ້ວເຮົາໄປເກັບພາບບັນຍາກາດຢູ່ວັດເນາະປູ່ເນາະ. ໄປເບິ່ງວ່າປູ່ສ້າງຫຍັງແດ່. ທາງໃນກຳລັງຖອກແທນຜ້າ ຜ້າໃຫຍ່ ເຈົ້າສັດທາເຂົາເດ້. ໂອ້ ສັດທາໃນບ້ານເຮົານີ້ບໍ່? 300-400 ລ້ານ. ໂດຍໆ ຜ້າຫີນ ຜ້າຫີນ ຜ້າປູນ. ໂອ້ ຜ້າຫີນ ຜ້າປູນ. ງາມ ງາມບໍ່ປູ່? ເຂົາກຳລັງຊິເຮັດກໍ່ຢູ່ນີ້. ໂອ້ ຄົນລາວມາຂຽນທຸກຄົນ ສອງອົງເນາະ.